ຖືວ່າເປັນບ່ອນຟັງທຳ. ບັດນີ້ຈະນຳພາທ່ານຜູ້ຊົມຍ່າງໄປເບື້ອງນັ້ນກ່ອນ ໄປຮັບຊົມພ້ອມໆກັນພີ່ນ້ອງ. ນີ້ ໃນວັດ ຢູ່ວັດນີ້ເພິ່ນກໍໄດ້ມີການແຕ້ມຂີດຂຽນເລື່ອງພະເວດສັນດອນນັ້ນແຫຼະພີ່ນ້ອງ. ຕ້ອງມີຜູ້ຮູ້ເລົ່າປະຫວັດກໍຈະເຂົ້າໃຈດີ. ອັນນີ້ກໍໄດ້ວ່າສວຍງາມເດ້ ເຊິ່ງເປັນສີໄມ້ລາຍມືຂອງ ວ່າທາງເບື້ອງຫຼັງຈະສວຍງາມເລີຍພີ່ນ້ອງ. ໂອ້ ເຮັດຫຍັງອັນນັ້ນພີ່ນ້ອງ? ພະແຕ່ລະອົງເພິ່ນກໍຈະມີຊື່ຂອງເພິ່ນເດ້. ພຸ້ນແຫຼະ ຕັ້ງແຕ່ວັນທິດ ຈັນ ຄານ ພຸດ ພະຫັດ ສຸກ ນີ້ຈະມີພະປະຈຳວັນເກີດ. ສະບາຍດີພີ່ນ້ອງ ພົບກັນເຊັ່ນເກົ່າເຊັ່ນເຄີຍກັບທີມງານຊ່ອງຢູທູບສະຫວັດບັນນາພີ່ນ້ອງ. ມື້ນີ້ກໍຈະອີກໜຶ່ງບັນຍາກາດທີ່ໃຊ້ເວລາວ່າງໆ. ຕອນນີ້ກໍເວລາ 12 ໂມງ 10 ນາທີ ວັນທີ 19 ເດືອນ 1 2026. ມື້ນີ້ຂ້າພະເຈົ້າຈະນຳພາທ່ານຜູ້ຊົມໄປຮັບຊົມອີກໜຶ່ງສະຖານທີ່ທ່ອງທ່ຽວທາງດ້ານວັດທະນະທຳ ນັ້ນກໍຄືວັດ. ວັດທີ່ທ່ານຜູ້ຊົມຈະເຫັນນີ້ກໍຈະເປັນວັດລັດຕະນະມົງຄຸນ ບ້ານໂພນທັນໃຕ້ ທີ່ຂຶ້ນກັບເມືອງໄຊເສດຖາ ນະຄອນຫຼວງວຽງຈັນພີ່ນ້ອງ. ນັ້ນກໍຖືວ່າຕອນນີ້ຂ້າພະເຈົ້າຢືນຢູ່ທາງເບື້ອງໜ້າວັດ ທີ່ທ່ານຜູ້ຊົມເຫັນນີ້ກໍຈະເປັນຖະໜົນເຕ້ສີ່ ຫຼືວ່າຖະໜົນກຳແພງເມືອງ ທີ່ທ່ານຜູ້ຊົມເຫັນນັ້ນກໍຈະມາຈາກໄຟແດງໂພນທັນ ມາຈາກທາງທາດຫຼວງພຸ້ນແຫຼະ. ສ່ວນໄປທາງເບື້ອງນີ້ກໍຈະໄປຊອດພຸ້ນ ໂພນປ່າເປົ້າ ດອນກອຍ ອອກພຸ້ນແຫຼະ. ຄືທ່ານຜູ້ຊົມເຫັນທາງເບື້ອງໜ້າວັດນີ້ກໍຈະເປັນຮ້ານປີ້ງເປັດອ້າຍເອງ ແລະກໍຈະເຫັນທາງເບື້ອງນີ້ກໍຈະເປັນບໍລິສັດຊິນໂດຣ ພາວເວີໄຊນາ ພີ່ນ້ອງ. ຈື່ງ່າຍໆເລີຍ ຢູ່ແຄມຖະໜົນເຕ້ສີ່ນີ້ ຢູ່ທາງເບື້ອງໜ້າວັດພີ່ນ້ອງ ເຫັນບໍ່? ຖືວ່າບັນຍາກາດສວຍງາມ. ນີ້ເຫັນປະຕູໂຂງ ໄປຮັບຊົມພ້ອມໆກັນເລີຍພີ່ນ້ອງ. ຈະນຳພາທ່ານຜູ້ຊົມເຂົ້າໄປ ເຫັນປ້າຍຢູ່ໃນນີ້ ເປັນບ້ານໂພນທັນໃຕ້ ບ້ານໂພນທັນໃຕ້ ເອີຍ ວັດບ້ານໂພນທັນໃຕ້ ເມືອງໄຊເສດຖາ. ນີ້ ໂອ້ ເຂົ້າມາກໍສວຍງາມພີ່ນ້ອງ. ນີ້ກໍຖືວ່າຈະຍ່າງໄປໂຊນເບື້ອງນັ້ນກ່ອນພີ່ນ້ອງ. ຫຼັງຈາກໄປຮອດພຸ້ນແລ້ວກໍຈະຍ່າງມາພີ້. ເຂົ້າມາພີ່ນ້ອງເອີຍ ກໍຈະເປັນເດີ່ນກວ້າງສົມຄວນພີ່ນ້ອງ. ກໍຂ້າພະເຈົ້າກໍໄກໄປໄກມາ ບໍ່ໄດ້ເຂົ້າມາຈັກເທື່ອ. ເວົ້າງ່າຍໆ ກໍວັດຢູ່ໃນນະຄອນຫຼວງວຽງຈັນ ກໍບໍ່ໄດ້ເຂົ້າມາໃນໃນ ມີແຕ່ຂີ່ລົດໄກໄປໄກມາ. ນີ້ມາເຫັນຫໍກອງນີ້ກໍເປັນສາມຊັ້ນພີ່ນ້ອງ, ບາງວັດກໍສອງຊັ້ນ ບາງວັດກໍສາມຊັ້ນ. ນີ້ເບື້ອງນີ້ກໍຢູ່ວັດໂພນທັນໃຕ້ນີ້ ເພິ່ນເຮັດເປັນສາມຊັ້ນ ສີແດງ ສີຄຳເນາະ ກໍແລ້ວແຕ່ເພິ່ນຈະທາສີ. ກໍຄືພະຍານາກ ເພິ່ນກໍໄດ້ເຮັດຄ້າຍໆກັບວັດທົ່ວໄປນັ້ນເອງພີ່ນ້ອງ. ເປັນຫໍກອງ ທາງລຸ່ມກໍຈະເປັນແບບກະໂປ່ງ ທາງເທິງຈະເປັນກອງນະພີ່ນ້ອງ. ເທິງສຸດອາດຈະເປັນແບບລະຄັງ ແນມຢູ່ໃກ້ເບິ່ງຈັ່ງຈະເຫັນ. ເວົ້າຖືກເວົ້າຜິດຂໍໂທດຂໍອະໄພພີ່ນ້ອງ ຄືວ່າບາງຢ່າງກໍບັນລະຍາຍບໍ່ຖືກ. ວັນນີ້ຈະມາຮັບຊົມ ນີ້ກໍຈະເປັນ ໂອ້ ເປັນນ້ຳສ້າງບໍ່ພີ່ນ້ອງ? ເພິ່ນຂຽນຕິດໄວ້ແລ້ວແມ່ນຫຍັງອັນນີ້? ຊິເປັນນ້ຳສ້າງພີ່ນ້ອງ ເບິ່ງ ນີ້ຢູ່ຂ້າງຫໍກອງນີ້ ວັດພີ່ນ້ອງ. ກໍຈະເປັນສັດທາບຸກຄົນ ພ້ອມດ້ວຍຄອບຄົວຕ່າງໆ ແລ້ວແຕ່ໂມທະນາທານ. ໂອ້ຍ ຄິດວ່າແມ່ນນ້ຳສ້າງທີ່ຈິງ. ແມ່ນອີ່ຫຼີພີ່ນ້ອງ ນ້ຳສ້າງຕົວຈິງເດີ ບໍ່ແມ່ນ ເພິ່ນເຮັດນ້ຳສ້າງນີ້ ມີໄດ້ປ້ຳໂອໂຕ້ຢູ່ໃນນີ້. ນ້ຳສ້າງ ຕ້ອງຂໍຂອບໃຈເອັຟຊີທຸກຄົນທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປພີ່ນ້ອງ. ນີ້ກໍຄືວ່າເປັນອີກໜຶ່ງສະຖານທີ່ກວ້າງຂວາງເດ້ ເຫັນບໍ່? ກໍຖືວ່າຈະຍ່າງເຂົ້າໄປ ໃນໂຊນເບື້ອງນັ້ນກໍຈະເປັນສາລາສາມັກຄີທຳ ຫຼືວ່າບ່ອນຟັງທຳຫັ້ນແຫຼະ ເຂົ້າວັດຟັງທຳພີ່ນ້ອງ. ກໍຖືວ່າເປັນບ່ອນຟັງທຳ. ບັດນີ້ຈະນຳພາທ່ານຜູ້ຊົມຍ່າງໄປເບື້ອງນັ້ນກ່ອນ ໄປຮັບຊົມພ້ອມໆກັນພີ່ນ້ອງ. ນີ້ໃນວັດຍຸກໃໝ່ພີ່ນ້ອງ ຄືທ່ານຜູ້ຊົມເຫັນນັ້ນກໍຄືເພິ່ນຈະຂຽນອັນນ່າ ຮອດແລ້ວ ວັດລັດຕະນະມົງຄຸນໂພນທັນໃຕ້ ບ້ານໂພນທັນ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ໂອ້ ຂໍໂທດພີ່ນ້ອງ ເວົ້າເມື່ອກີ້ເປັນເມືອງອັນນ່າ ສີສັດຕະນາກ ແມ່ນບໍ່ຖືກເດີ ຫຼົງໆ. ຈະເປັນບ້ານໂພນທັນ ເມືອງໄຊເສດຖາ ນະຄອນຫຼວງວຽງຈັນນັ້ນເອງພີ່ນ້ອງ. ເວົ້າຜິດລະເມື່ອກີ້ນີ້ ຂໍໂທດຂໍອະໄພ. ບັດນີ້ຈະຍ່າງເຂົ້າໄປເບື້ອງໃນກ່ອນພີ່ນ້ອງ. ວ່າ ການຕົກແຕ່ງຂອງເພິ່ນ ເພິ່ນກໍຈະເຮັດເປັນແບບໄມ້ໄຜ່ ກໍມາຕີລຽນ ແລ້ວກໍຂຽນຕົວໜັງສື ເຮັດເປັນຕົວໜັງສື ແລ້ວມາຕິດໃສ່ພີ່ນ້ອງ ຈັບໃສ່. ບັດນີ້ຈະຍ່າງໄປທາງເບື້ອງນີ້ກ່ອນພີ່ນ້ອງ. ບ້ານໂພນທານນີ້ຍັງຂຶ້ນກັບເມືອງໄຊເສດຖາພີ່ນ້ອງ ບໍ່ແມ່ນຂຶ້ນເມືອງສີສັດຕະນາກ ຂໍໂທດຂໍອະໄພ ເວົ້າຜິດເມື່ອກີ້ນີ້. ບັດນີ້ກໍຈະມາເບິ່ງທາງເບື້ອງນີ້ບໍ່ ກໍຖືວ່າເປັນອີກໜຶ່ງສາລາທີ່ວ່າເປັນບ່ອນຈຸດທີ່ພໍ່ອອກແມ່ອອກ ອອກຕົນຍາດໂຍມມາສ້າງບຸນ ເຂົ້າວັດຟັງທຳ ກໍຈະມາຢູ່ໃນຈຸດນີ້ພີ່ນ້ອງ. ຖືໄດ້ວ່າເປັນອີກໜຶ່ງສາລາທີ່ວ່າກວ້າງຂວາງພີ່ນ້ອງ. ຈະເຂົ້າໄປຖ່າຍໃຫ້ເບິ່ງໄດ້ກ່ອນ. ໂອ້ ເຂົ້າມາເບິ່ງໃນພີ່ນ້ອງ ກວ້າງຂວາງເດີພີ່ນ້ອງເອີຍ. ຄ້າຍໆຄືກັບແບບທົ່ວໄປນັ້ນເອງພີ່ນ້ອງ. ເບິ່ງການຕົບແຕ່ງຂອງເພິ່ນເບິ່ງພີ່ນ້ອງ. ຈະມາຢືນຢູ່ເບື້ອງກາງ ແລ້ວເອົາເປັນມຸມ 360 ໃຫ້ທ່ານຜູ້ຊົມໄດ້ຮັບຊົມ. ພຸ້ນ ເບື້ອງນັ້ນກໍເປັນທາງເຂົ້າເບື້ອງທາງໜ້າພີ່ນ້ອງ. ນີ້ ເອົາຈະເປັນມຸມ 360 ໃຫ້ທ່ານຜູ້ຊົມເດີ. ຕອນນີ້ຂ້າພະເຈົ້າຢູ່ໃນກາງສາລາສາມັກຄີທຳ ຫຼືວ່າບ່ອນຟັງທຳນັ້ນເອງພີ່ນ້ອງ. ກໍຖືວ່າທຸກເສົາ ທຸກເພດານ ທຸກຝາຕ່າງໆ ຢູ່ໃນວັດນີ້ ເພິ່ນກໍໄດ້ມີການແຕ້ມຂີດຂຽນເລື່ອງພະເວດສັນດອນນັ້ນແຫຼະພີ່ນ້ອງ. ຕ້ອງມີຜູ້ຮູ້ເລົ່າປະຫວັດກໍຈະເຂົ້າໃຈດີ. ອັນນີ້ກໍໄດ້ວ່າສວຍງາມເດ້ ເຊິ່ງເປັນສີໄມ້ລາຍມືຂອງນັກປະຕິມາກຳຂອງຄົນລາວນັ້ນເອງ ທີ່ແຕ້ມແຕ່ງຂຶ້ນມານີ້ເອງພີ່ນ້ອງ. ວັດໂພນທັນໃຕ້ນີ້ກໍອີກວັດໜຶ່ງທີ່ວ່າຢູ່ແຄມທາງເຕ 4 ຫຼືວ່າຖະໜົນກຳແພງເມືອງ ທີ່ຂຶ້ນກັບເມືອງໄຊເສດຖາ ນະຄອນຫຼວງວຽງຈັນພີ່ນ້ອງ. ບໍ່ໄກບໍ່ໄກ ຢູ່ໃຈກາງເມືອງນະຄອນຫຼວງວຽງຈັນເລີຍ. ຖືວ່າຄົບ 360 ອົງສາພີ່ນ້ອງ ເຫັນບໍ່? ສວຍງາມອີ່ຫຼີ. ບັດນີ້ກໍຈະເອົາໄປທາງເບື້ອງນີ້ພີ່ນ້ອງ ໄປເບິ່ງ. ສາທຸ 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 ຜູ້ຂ້າກໍໄດ້ມາເຫັນ ເປັນບຸນຕາທີ່ໄດ້ມາເຫັນພີ່ນ້ອງ. ກໍຖືວ່າເປັນບ່ອນສາລາສາມັກຄີທຳ ຈະເປັນມື້ບຸນມື້ທານ ກໍມີພໍ່ອອກແມ່ອອກ ອອກຕົນຍາດໂຍມເພິ່ນມາເຂົ້າວັດຟັງທຳ ກໍຈະມາເບິ່ງຢູ່ໃນຈຸດນີ້ພີ່ນ້ອງ. ນອກຈາກນັ້ນແລ້ວ ໃນປີໃໝ່ລາວ ຫຼື ສົງການປີໃໝ່ລາວ ກໍຈະມີອອກຕົນຍາດໂຍມໄດ້ມາຫົດສົງພະໃນບຸນເດືອນ 5 ຂອງທຸກໆປີນັ້ນເອງພີ່ນ້ອງ. ກໍຈະມີກະກຽມນ້ຳຫອມ ທູບທຽນ ແລະ ອື່ນໆ ສິ່ງທີ່ນ້ຳຫອມມາຫົດພະສົງນັ້ນເອງ. ເຫັນບໍ່? ສວຍງາມບໍ່ພີ່ນ້ອງ? ບໍ່ນ້ອຍນັກນ້ອຍໜາວັດອື່ນພີ່ນ້ອງ. ນີ້ກໍຈະເປັນສັດທາສ່ວນບຸກຄົນທີ່ວ່າກໍ່ສ້າງ ຫຼືວ່າເປັນເງິນໂມທະນາທານມາ ແລະ ສ່ວນການຊື້ພະ ຫຼືວ່າສ້າງພະ ປັ້ນຫຼໍ່ພະ ກໍຈະເປັນບຸກຄົນທີ່ມີຈິດໃຈເຫຼື້ອມສັດທາສ້າງຂຶ້ນມານັ້ນເອງພີ່ນ້ອງ. ພາຍຫຼັງທີ່ຢູ່ໃນເບື້ອງໃນສາລາສາມັກຄີທຳແລ້ວ ບັດນີ້ຂ້າພະເຈົ້າຈະນຳພາທ່ານຜູ້ຊົມອອກໄປຊົມເບື້ອງນອກອີກບາດໜຶ່ງວ່າຈະເປັນແບບໃດ. ສວຍງາມພີ່ນ້ອງ ງາມເດັ່ນປະຈັກຕາເລີຍ ວັດໂພນທັນໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ນີ້ຈະອອກໄປທາງເບື້ອງນອກກັນພີ່ນ້ອງ. ສ່ວນທາງເບື້ອງຫຼັງຫັ້ນກໍຈະເປັນກຸຕິພີ່ນ້ອງ ກຸຕິວັດ. ກຸຕິກໍຄືວ່າເປັນບ່ອນນອນຂອງຄູບາສາມະເນນ. ນີ້ ບັດນີ້ຈະຍ່າງໄປທາງເບື້ອງນີ້ພີ່ນ້ອງ ທາງເບື້ອງຫຼັງຂອງສາລາສາມັກຄີທຳ. ອໍ ນີ້ ໂອ້ ມາເຫັນອ້າຍຈົວເພິ່ນກຳລັງເຮັດອີ່ຫຍັງ. ຖືວ່າທາງເບື້ອງຫຼັງຈະສວຍງາມເລີຍພີ່ນ້ອງ. ໂອ້ ເຮັດຫຍັງອັນນັ້ນ? ເຮັດໜ້າໂຕະບໍ? ເອີ ຕູ້ ເຫັນຕົວເພິ່ນເຮັດໜ້າຕູ້ເນາະ. ນີ້ຄືທ່ານຜູ້ຊົມເຫັນນີ້ກໍຈະເປັນກຸຕິລຸ້ນເກົ່າແຕ່ກີ້ພຸ້ນເນາະ ຈະເປັນເຄິ່ງໄມ້ເຄິ່ງປູນ. ຖືວ່ານອກຈາກນັ້ນແລ້ວກໍຈະມີຕົ້ນໄມ້ ເປັນຕົ້ນໝາກມີ້ ໝາກມ່ວງອ້ອມຮອບ ເຊິ່ງຈົ່ງເປັນຮົ່ມເຢັນດີພີ່ນ້ອງ. ຕ້ອງຂໍຂອບໃຈ FC ທຸກຄົນທີ່ສະໜັບສະໜູນຊ່ອງສະຫວັນບ້ານນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປພີ່ນ້ອງ. ນີ້ກໍຈະເປັນສິມພີ່ນ້ອງ ເປັນສິມທີ່ຢູ່ເບື້ອງໃນກໍຈະມີພະພຸດທະຮູບຢູ່ໃນນັ້ນ ຈະມີພະພຸດທະຮູບອົງໃຫຍ່ອົງນ້ອຍຄົບພຽບຢູ່ໃນນັ້ນ. ນອກຈາກນັ້ນກໍຈະມີພະເຈົ້າ ພະປະຈຳວັນເກີດຫັ້ນນະ ວັນຈັນຫາວັນອາທິດ. ໄປເບິ່ງກ່ອນວ່າຢູ່ວັດນີ້ເພິ່ນປະຕິສົນຖອນຢູ່ຈຸດໃດພີ່ນ້ອງ. ໂອ້ ສວຍງາມອີ່ຫຼີພີ່ນ້ອງເອີຍ. ນອກຈາກນັ້ນແລ້ວ ວັດນີ້ກໍຍັງເປັນອີກໜຶ່ງສະຖານທີ່ທີ່ວ່າ ທີ່ມີຜູ້ຄົນໄດ້ມາພັກຜ່ອນໃນຍາມກາງເວັນພີ່ນ້ອງ ຍາມເລີກວຽກເລີກງານ ໃຊ້ເວລາວ່າງໆ ເພາະວ່າເປັນຮົ່ມ ຮົ່ມເຢັນດີ ກໍຈະມານັ່ງພັກຜ່ອນຢູ່ຕາມຮົ່ມໄມ້ໃນວັດນີ້ພີ່ນ້ອງ. ໂດຍລວມແລ້ວພາຍໃນສິມນີ້ ທີມງານຊ່ອງສະຫວັນບັນນາກໍຈະບໍ່ໄດ້ເອົາຮູບເບື້ອງໃນໃຫ້ເບິ່ງນະພີ່ນ້ອງ ເພາະວ່າຖ້າມາຍາມບຸນຫັ້ນຈັ່ງຈະເຫັນພີ່ນ້ອງ ເພິ່ນປິດ. ໂອ້ ພະຍານາກສວຍງາມ. ອັນນີ້ເພິ່ນຈະທາສີນ້ຳຄຳໝົດເລີຍ. ນີ້ເບິ່ງຂ້າງນອກເຫັນບໍ່ ສວຍງາມ. ໂທ້ໆໆໆ ພີ່ນ້ອງເອີຍ ບໍ່ນ້ອຍນັກນ້ອຍໜາພີ່ນ້ອງ ສວຍງາມອີ່ຫຼີ ຄືວັດໂພນທັນໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນພີ່ນ້ອງ. ໃນຈຸດເພິ່ນກໍເປັນສັດທາບຸກຄົນນີ້ ທີ່ໂມທະນາທານ ແລ້ວເພິ່ນກໍຈະຂຽນຊື່ຕິດຢູ່ໃນຈຸດນີ້. ເພິ່ນກໍໄດ້ ສ່ວນການປັ້ນຮູບຕ່າງໆ ຫັ້ນກໍຈະເປັນເອົານັກປະຕິມາກຳທີ່ວ່າຜູ້ຊ່ຽວຊານດ້ານນີ້ມາເຮັດພີ່ນ້ອງ ຫຼືວ່າມາກໍ່ມາສ້າງນັ້ນເອງພີ່ນ້ອງ. ບໍ່ທຳມະດາພີ່ນ້ອງເອີຍ ກວ່າຈະໄດ້ມາເປັນຊິ້ນເປັນສ່ວນແບບຊີ້. ເບິ່ງ ສັງເກດເບິ່ງພີ່ນ້ອງເອີຍ ເພິ່ນຈະ ອັນນີ້ນະ ເພິ່ນຈະຫຼໍ່ນະ ເປັນແມ່ແບບໃສ່ຂີ້ດິນ ແລ້ວເພິ່ນກະໄປເຜົາເປັນກ້ອນເປັນກ້ອນ ເພິ່ນກໍມາຕິດໃສ່ນີ້ພີ່ນ້ອງ ນີ້ ເປັນຈຸດເປັນຈຸດນີ້ ຈະເປັນແມ່ແບບ. ໂຕນີ້ພວກຂ້າເອງຕອນເປັນເດັກນ້ອຍເຫັນເພິ່ນຜະລິດນີ້ກໍຖືວ່າ ໂອ້ ຖືວ່າຍັງຈື່ດີພີ່ນ້ອງ. ຫົວພະເຊັ່ນກັນນະ ເຮັດຕົວຫອຍໃສ່ຫົວພະກໍໃສ່ແມ່ແບບ ໃສ່ຂີ້ດິນດາກນີ້ແຫຼະ ໄປເຜົາ ໄປປັ້ນເຜົາ ແລ້ວກໍແກະອອກມາ. ຕາມຈື່ບໍ່ຜິດກໍຊິແມ່ນພະຍາກະບິລະພົມປະມານນີ້. ອັນນີ້ ນີ້ເພິ່ນເຮັດຢູ່ໃນນົກມືຢູ່ນັ້ນ ກໍຖືວ່າຖ້າເປັນແບບປ່ອງຢ້ຽມຫັ້ນ ມັນກໍຈະເປັນໄມ້ພີ່ນ້ອງ ແກະສະຫຼັກດ້ວຍໄມ້ເດີພີ່ນ້ອງເດີ. ກໍຈະມີສະໜົມຕ່າງໆທີ່ນົບກາບໄຫວ້ພະຍາກະບິລະພົມຢູ່ໃນຈຸດນັ້ນເອງພີ່ນ້ອງ. ບາດນີ້ຈະໄປອີກຈຸດໜຶ່ງພີ່ນ້ອງ. ນີ້ ຢູ່ທາງເບື້ອງໜ້າກໍມີຫໍພະພຸດທະຮູບຢູ່ໃນນັ້ນເດ້ ຫໍພະເຈົ້າແຫຼະພີ່ນ້ອງ. ນີ້ ເປັນອີກໜຶ່ງບັນຍາກາດພີ່ນ້ອງ ສະອາດສະອ້າງງາມຕາດີ. ນັ້ນກໍຂຶ້ນກັບເຈົ້າອາວາດວັດ ແລະກໍເຖົ້າແກ່ແນວໂຮມທີ່ໄດ້ຮ່ວມພຽງຮຽງໜ້າສາມັກຄີກັນ ອອກແຮງງານ ຫຼືວ່າອະນາໄມຕະຫຼອດພີ່ນ້ອງ ເຮັດໃຫ້ວັດນັ້ນສວຍງາມ ເປັນທີ່ໜ້າເບິ່ງໜ້າຊົມ. ແທ້ເປັນອີກໜຶ່ງສະຖານທີ່ທ່ອງທ່ຽວທາງດ້ານວັດທະນະທຳ ດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ສາທຸ ສາທຸ. ນີ້ກໍຈະເປັນພະປະຈຳວັນອາທິດນະ ເພິ່ນຈະຍົກມືຂຶ້ນເນາະ. ຖ້າເປັນວັນຈັນຈະຊູສອງນິ້ວມື ຖ້າເປັນວັນອັງຄານຈະເປັນພະນອນນະພີ່ນ້ອງ. ຕາມຜູ້ຂ້າທີ່ວ່າສຶກສາເບິ່ງ ຖ້າເວົ້າຜິດຂໍໂທດຂໍອະໄພ. ຈຸດນີ້ກໍຈະເປັນຈຸດທີ່ຈະຈຸດທູບຈຸດທຽນ ຈະມີມ້າ ມີ ນີ້ກໍຈະເປັນພະວັນເສົາ. ຈະສັງເກດເບິ່ງມີພະຍານາກພີ່ນ້ອງ. ອຸ້ຍ ບໍ່ແມ່ນ ຂໍໂທດ ເປັນອັນນັ້ນເດີ. ນີ້ກໍຈະເປັນຫຼວງປູ່ ຫຼວງປູ່ພັງຄີນາຄະລາດ ຫຼວງປູ່ຄັງຄີນາຄະລາດພີ່ນ້ອງ. ເປັນຫຼວງປູ່ຄັງຄີນາຄະລາດ. ກໍສວຍງາມພີ່ນ້ອງ ເພິ່ນປະຕິສັງຂອນຢູ່ໃນຈຸດນີ້ ເປັນຫຼວງປູ່ພັງຄີນາຄະລາດ ປູ່ພັງຄີນາຄະລາດ. ໂອ້ຍ ເວົ້າຂັດໆ ລີ້ນໜ້ອຍໜຶ່ງພີ່ນ້ອງ. ນີ້ກໍຈະເປັນອີກຈຸດໜຶ່ງທີ່ວ່າເພິ່ນມີພະພຸດທະຮູບມາຢູ່ໃນນີ້ບະ. ກໍຈະມີພະປະຈຳວັນນີ້ ດຳໆ ຫັ້ນກໍເປັນພະກະຈາຍເນາະ. ສາທຸ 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 ຜູ້ຂ້າກໍໄດ້ເຫັນນະ. ນີ້ ຂາວໆ ນີ້ກໍເປັນພະສຸກພີ່ນ້ອງ. ພະແຕ່ລະອົງເພິ່ນກໍຈະມີຊື່ຂອງເພິ່ນເດ້. ພຸ້ນແຫຼະ ຕັ້ງແຕ່ວັນທິດ ຈັນ ຄານ ພຸດ ພະຫັດ ສຸກ ນີ້ ຈະມີພະປະຈຳວັນເກີດ ຫຼືວ່າພະ ສິ່ງທີ່ຈື່ແທ້ຈື່ວ່າ ຈື່ແມ່ນໆ ກໍຄືພະທຸດົງ. ນີ້ ສັງເກດຈະມີແບກຄັນຮົ່ມ ພາຍຖົງ ແລະ ບາດ ໄມ້ສັກເທົ້າ ເປັນພະທຸດົງ. ສ່ວນເພດານຈຸດທີ່ວ່າເພິ່ນປະຕິສັງຂອນພະພຸດທະເຈົ້າມາຢູ່ນີ້ກໍແຕ້ມລາຍສັກລາຍສີສວຍງາມນີ້ ປະດັບປະດາຢູ່ໃນເພດານນັ້ນເອງພີ່ນ້ອງ. ນອກຈາກນັ້ນແລ້ວເພິ່ນກໍຍັງໄດ້ເຮັດເປັນຂຽນລາຍຊື່ຜູ້ໂມທະນາທານ ສ້າງ ມີຈິດໃຈເຫຼື້ອມສັດທາໃນການສ້າງ ຫໍ ຫຼືວ່າສິມໄຫວ້ພະແຫ່ງນີ້. ສາທຸ ສາທຸ ຜູ້ຂ້າກໍໄດ້ມາເຫັນໃນຈຸດນີ້ ເຮົາກໍສາມາດມາຈູດທູບຈູດທຽນສັກກາລະບູຊາ ໂດຍສະເພາະແມ່ນປີໃໝ່ລາວ ບຸນເດືອນ 5 ເດີພີ່ນ້ອງເດີ ກໍມີພໍ່ອອກແມ່ອອກ ອອກຕົນຍາດໂຍມກໍມາຫົດນ້ຳຫົດສົງພະນັ້ນເອງພີ່ນ້ອງ. ທຸກໆປີເດ້ພີ່ນ້ອງ ທຸກໆປີ ທຸກໆວັດເຮັດເປັນເຊັ່ນດຽວກັນ. ສາທຸ ສາທຸ ສາທຸ. ບັດນີ້ຊິຍ່າງໄປ ອ້ອມໄປທາງບ່ອນນີ້ກ່ອນພີ່ນ້ອງ. ບັດນີ້ກໍຈະໄປເບິ່ງຈຸດຕົ້ນໂພ. ນີ້ເຫັນບໍ່? ທຸກວັດເພິ່ນກໍຈະມີປ້າຍນະພີ່ນ້ອງ ຫຼືວ່າ ສີລາຈາລຶກການກໍ່ສ້າງໂຮງສາລາທຳນີ້ ເຫັນບໍ່? ເພິ່ນກໍຖືວ່າມູນ ພຸ້ນແຫຼະ ໂຮງສາລາທຳ ອານາວັດນີ້ເພິ່ນກໍໄດ້ສ້າງຂຶ້ນພຸ້ນແຫຼະ ຕັ້ງແຕ່ປີ 2014 ກໍສະແດງວ່າແລ້ວໄປແລ້ວ 12 ປີພີ່ນ້ອງ. ເຊິ່ງມູນຄ່າການກໍ່ສ້າງສະໄໝນັ້ນກໍຖືວ່າ 826 ລ້ານກີບ. ແລະໃນສ່ວນເບື້ອງຊ້າຍນີ້ກໍຈະເປັນການກໍ່ສ້າງສິມ ສຳເລັດແຕ່ປີ 2004 ໄດ້ຢູ່ປະມານ 22 ປີຜ່ານມາ, ນັ້ນກໍຄືມູນຄ່າສະໄໝນັ້ນ 407,886,000 ກີບ. ກໍຖືວ່າສົມຄວນຢູ່ພີ່ນ້ອງ, ອີງຕາມສະກຸນເງິນຕອນນັ້ນກັບຕອນນີ້. ແຕ່ລະວັດເພິ່ນກໍຈະໄດ້ຂຽນການສ້າງຕ່າງໆ ແລ້ວກໍມູນຄ່າພີ່ນ້ອງ. ບັດນີ້ຈະໄປເບິ່ງປ້າຍນີ້ແມ່ນຫຍັງ? ຈະໄປເບິ່ງ ໂອ້ ນີ້ຈະເປັນສິມເດີພີ່ນ້ອງ, ເປັນສິມ ຈະເປັນບ່ອນນອນຂອງຄູບາ ນີ້ພີ່ນ້ອງ ເຈົ້າອາວາດວັດທີ່ນອນຢູ່ໃນນີ້. ອັນນີ້ເປັນສິມ ເອີຍ ບໍ່ແມ່ນ ຂໍໂທດ ນີ້ເປັນກຸຕິ. ໂອ້ຍ ຫຼົງແລ້ວຫຼົງອີກພີ່ນ້ອງເອີຍ. ນີ້ບ່ອນນອນຈະເປັນກຸຕິ, ບ່ອນພະໃຫຍ່ຈະເປັນສິມ ແລະບ່ອນໃຫຍ່ໆ ສາລາຈະເປັນສາລາສາມັກຄີທຳ. ນີ້ກໍຈະເປັນອັນນ່າ ລັດຕະນະມົງຄຸນໄຊຍາລາມ ປະທານກໍ່ສ້າງກຸຕິ. ໂອ້ ສັດທາສ້າງກຸຕິ ລວມຊາວບ້ານໂພນທັນ ສ້າງປີ ຄ.ສ. 2017 ພີ່ນ້ອງ, ສຳເລັດປີ ຄ.ສ. 2021. ກໍຖືວ່າຈະມີມູນຄ່າຢູ່ໃນນັ້ນ. ເພິ່ນກໍເຮັດໃຫ້ທ່ານຜູ້ຊົມໄດ້ຮັບຊົມເຫັນບໍ່? ຈຸດນີ້ກໍຈະເປັນຈຸດໜຶ່ງທີ່ວ່າເປັນບ່ອນມ້ຽນ ເກັບໄວ້ ຈະເປັນຫໍ ເປັນຕົ້ນເງິນຕົ້ນຄຳທີ່ພໍ່ອອກແມ່ອອກມາເຮັດໂມທະນາທານຢູ່ໃນວັດນີ້. ນີ້ ກໍຖືວ່າໄດ້ຍ່າງຄົບໃນຂອບເຂດບໍລິເວນວັດແລ້ວ. ບັດນີ້ຂ້າພະເຈົ້າຈະເອົາເປັນອີກບັດໜຶ່ງ ເປັນມຸມ 360 ອົງສາ ໃຫ້ທ່ານຜູ້ຊົມໄດ້ຮັບຊົມ. ໄປຢືນຢູ່ກາງເດີ່ນ ແລ້ວກໍຈະໝູນແບບ 360 ພີ່ນ້ອງ. ນີ້ກໍຈະເລີ່ມມາຈາກຈຸດນີ້ພີ່ນ້ອງ, ກໍຖືວ່ານັ້ນກໍຈະເປັນສາລາສາມັກຄີທຳ ຫຼືວ່າໂຮງທຳນັ້ນເອງພີ່ນ້ອງ. ຈະໝູນໄປທາງນີ້, ທີ່ເຫັນນັ້ນກໍຈະເປັນສິມ, ມາຫັ້ນກໍຈະເປັນຫໍ ຈຸດພະ ແລ້ວກໍໃນສ່ວນເບື້ອງນັ້ນພຸ້ນກໍຈະເປັນກຸຕິ ເປັນບ່ອນນອນຂອງພະສົງສາມະເນນ. ໃນຈຸດເບື້ອງນີ້ກໍຈະເປັນທາງອອກພີ່ນ້ອງ, ທາງອອກມີຕົ້ນໂພອ້ອມຮອບມາຮອດຈຸດນີ້ກໍເລີຍຈະເປັນຫໍກອງ, ຫໍກອງນ້ຳສ້າງຄົບພຽບພີ່ນ້ອງ. ຢູ່ຈຸດນີ້ເປັນ 360 ອົງສາ ມາໃຫ້ທ່ານຜູ້ຊົມໄດ້ຮັບຊົມ. ນີ້ ຄົບ. ເປັນຈັ່ງໃດທ່ານຜູ້ຊົມ, ຮອດນີ້ກໍນຳສະເໜີວິດີໂອຕອນນີ້ຂໍຈົບພຽງເທົ່ານີ້, ພົບກັນໃໝ່ໃນຕອນຕໍ່ໄປ. ລາກ່ອນ, ສະບາຍດີ.